ເວົ້າເລື່ອງກ່ຽວກັບສິນໄຊໄຂປະຫວັດສາດລາວມາຮອດຈຸດນີ້ ກໍຄືຕອນທີ່ມາຮອດທີ່ພະເຈົ້າຟ້າງຸ່ມທ້ອນໂຮມອານາຈັກລາວລ້ານຊ້າງ ດ້ວຍແນວທາງອັນສະຫຼາດສ່ອງໃສຂອງເພິ່ນ, ກຳໝັ້ນ ຫຼືວ່າກຳແໜ້ນແນວທາງນະໂຍບາຍທາງພະພຸດທະສາສະໜາ ຫຼື ສາສະໜາ ທີ່ມີ ຄືການເພິ່ນຮວບລວມອານາຈັກລ້ານຊ້າງນີ້ ບໍ່ແມ່ນແຕ່ສົງຄາມຢ່າງດຽວເດ້, ໃຊ້ການທະຫານຢ່າງດຽວ, ໃຊ້ທັງນະໂຍບາຍ ທິດສະດີແນວທາງສາສະໜາ. ໃນສະໄໝນັ້ນແມ່ນສາສະໜາພຸດ, ສາສະໜາພາມ, ສາສະໜາແທນ. ເພິ່ນເອງນັ້ນຮູ້ວ່າຊິມາປົດປ່ອຍ ຫຼືວ່າມາລວບລວມອານາຈັກລ້ານຊ້າງ, ຫົວເມືອງຕ່າງໆນີ້, ບັນດາຫົວເມືອງຕ່າງໆ, ບາງຫົວເມືອງຖືສາສະໜາພາມ, ບາງຫົວເມືອງຖືສາສະໜາພຸດ ແລະ ເມືອງລາວເໜືອໆພຸ້ນຖືສາສະໜາແທນ. ເພິ່ນຈຶ່ງຮຽກໂຕເພິ່ນເອງວ່າພະຍາຜີຟ້າ. ໄປບ່ອນໃດກໍຮຽກໂຕ ປະກາດໂຕເອງວ່າພະຍາຜີຟ້າມາແລ້ວ, ມາຮ່ວມສ້າງບ້ານແປງເມືອງ, ມາລວບລວມອານາຈັກລ້ານຊ້າງ. ຄົນລາວເຮົານີ້ຖືສາສະໜາແທນ, ຖືແທນຟ້າ ຫຼື ຖືຜີຟ້າ, ຈຶ່ງລວບລວມ, ຈຶ່ງຮວບຍິນດີໂຮມອານາຈັກເປັນອັນໜຶ່ງອັນດຽວກັບພະເຈົ້າຟ້າງຸ່ມ. ພະເຈົ້າຟ້າງຸ່ມເພິ່ນກໍປົດປ່ອຍປະເທດລ້ານຊ້າງທີ່ເປັນຫົວເມືອງນ້ອຍໆ ນ້ອຍໆ ເມືອງເອກະລາດ ແຕ່ເໜືອຮອດໃຕ້ດັ່ງທີ່ກ່າວແລ້ວ, ມາສະຫຼອງໄຊຢູ່ລ້ານຊ້າງຊຽງທອງ ແລ້ວກໍມາສະຫຼອງໄຊຢູ່ທີ່ວຽງຈັນ ລົງໄປພາກໃຕ້ພຸ້ນ ພາກອີສານດຽວນີ້ນີ້ແຫຼະ. ຖ້າທຽບອານາຈັກລ້ານຊ້າງໃນສູນກາງຢູ່ຊຽງທອງກໍດີ, ສູນກາງຢູ່ຈັນທະບູລີກໍດີ, ພາກອີສານແມ່ນພາກໃຕ້, ກໍຈົນໄປຮອດອະຍຸດທະຍາ ຊາຍແດນ ປ່າດົງພະຍາໄຟປາຍນ້ຳສັກ, ອັນນັ້ນປ່ອຍໃຫ້ເປັນອານາເຂດຂອງພະຍາອູທອງ, ພະເຈົ້າອູທອງໃນສະໄໝນັ້ນ. ຕອນນັ້ນພະເຈົ້າອູທອງປະກາດຕົນເປັນພະເຈົ້າແລ້ວ. ໜ້າຊິແມ່ນທິດສະດີຍັງຖືພຸດຖືຮິນດູຢູ່ກໍບໍ່ຮູ້, ແຕ່ພະເຈົ້າຟ້າງຸ່ມນີ້ປະກາດໂຕພະຍາຜີຟ້າ. ຫຼັງຈາກເພິ່ນລວບລວມອານາຈັກຮຽບຮ້ອຍ ລຽບຮ້ອຍໝົດແລ້ວ, ປະກາດຕົນເປັນພະເຈົ້າເລີດຫຼ້າ ທໍລະນີມະຫາລາດ, ຟ້າງຸ່ມມະຫາລາດ, ເປັນພະເຈົ້າອີກແລ້ວບັດນີ້, ທຽບເທົ່າເຈົ້າຄອງມະຫາອານາຈັກ, ບໍ່ໄດ້ເປັນເຈົ້າຟ້າທຳມະດາແລ້ວ, ບໍ່ໄດ້ເປັນພະຍາຜີຟ້າຄືເກົ່າແລ້ວ. ຕອນປະກາດຕົນທີ່ມາອັນນັ້ນຫັ້ນ ຮູ້ສຶກວ່າເພິ່ນເອີ້ນພະຍາຜີຟ້າ, ແຕ່ເມື່ອຄອບຄອງອານາຈັກແລ້ວ ເປັນພະເຈົ້າເລີດຫຼ້າຟ້າງຸ່ມມະຫາລາດ. ຄຳວ່າມະຫາລາດນີ້ ເປັນພະມະຫາຈັກກະພັດ, ເປັນພະມະຫາລາຊາທີ່ຍິ່ງໃຫຍ່ ເໜືອລາຊາທັງປວງ. ສະນັ້ນ ເຮົາຊິເອີ້ນເປັນພະຍາ ພະຍາເລື້ອຍໆບໍ່ໄດ້ເດ້. ພະເຈົ້າຟ້າງຸ່ມນີ້ເປັນພະເຈົ້າ, ເປັນພະເຈົ້າ, ເປັນຕົວແທນຂອງມະຫາກະສັດທີ່ຍິ່ງໃຫຍ່, ເອີ້ນວ່າມະຫາກະສັດເໜືອມະຫາກະສັດ. ແລ້ວໃນນະໂຍບາຍໃນການປອງດອງຊາດ ຫຼືວ່າຮ່ວມລວບລວມຊາດ ຫຼັງຈາກມະຫາອານາຈັກລ້ານຊ້າງທີ່ຍິ່ງໃຫຍ່ນີ້ ເມື່ອລວບລວມມາແລ້ວນີ້ ໄປປົກຄອງເອງມັນບໍ່ໄດ້, ມັນຕ້ອງໃຫ້ເມືອງອື່ນໆປົກຄອງນຳ. ຈຶ່ງເຮັດຈັ່ງໃດຊິໃຫ້ເມືອງອັນນີ້ມີແນວທາງນະໂຍບາຍອັນດຽວກັນ ກໍມີແຕ່ທາງດຽວ ຄືເອົາພະພຸດທະສາສະໜາເຂົ້າມາ ມາເປັນ ແບບແຜນໃນການນັບຖື, ມີນະໂຍບາຍໃຫ້ແຕ່ລະປະເທດນັບຖື, ປະກາດພະລາຊະອົງການຕ່າງໆ ທີ່ເຮົາຮູ້ກັນໃນຫຼັງໆນີ້, ແຕ່ເກົ່າເຂົາເອີ້ນວ່າກົດມົນທຽນບານ, ມາຮູ້ຫຼັງໆນີ້ເອີ້ນວ່າຮີດ 12 ຄອງ 14 ພັດທະນາມາເລື້ອຍ, ແຕ່ລະຍຸກແຕ່ລະຍຸກຈົນສົມບູນ. ເຮົາຈະເຫັນວ່າອານາຈັກທີ່ເປັນຄົນລາວປັດຈຸບັນ ຫຼືວ່າເຊື້ອຊາດລາວປັດຈຸບັນ ທີ່ນັບຖືສາດ ທີ່ປະຕິບັດຮີດ 12 ຄອງ 14 ລ້ວນແລ້ວແຕ່ເປັນຄົນລາວ ມາຮອດປັດຈຸບັນ. ແຕ່ວ່າໃນສະໄໝພະເຈົ້າຟ້າງຸ່ມມະຫາລາດນັ້ນ ພະອົງປະກາດເປັນກົດມົນທຽນບານໃຫ້ພະລາຊະອານາຈັກຂອງພະອົງ ເປັນລາຊະອານາຈັກແຫ່ງພະພຸດທະສາສະໜາທັງມວນ. ສາສະໜາອື່ນກໍມີ ເພິ່ນກໍບໍ່ໄດ້ກ້າວກ່າຍ, ແຕ່ມີການລົບລ້າງສາສະໜາແທນລົງ. ມາເມື່ອເພິ່ນລວບລວມອານາຈັກຕ່າງໆຮຽບຮ້ອຍໄດ້ແລ້ວ, ເພິ່ນປະກາດໃຫ້ເຈົ້າເມືອງແຕ່ລະເມືອງຂຶ້ນໄປໄຫວ້ເພິ່ນເດ້, 3 ເດືອນ 6 ເດືອນຂຶ້ນໄປໄຫວ້ເພິ່ນ, ໄປລາຍງານຕ່າງໆ. ນີ້ກໍແມ່ນຄຳສັ່ງ, ກໍບໍ່ແມ່ນຄຳສັ່ງຂອງເພິ່ນ, ຄຳສັ່ງຂອງຂຸນບໍລົມ, ຄຳສັ່ງຂອງຂຸນພຸ້ນ, ຍັງຖືຂຸນບໍລົມເປັນຫຼັກຢູ່ ແນວນີ້ເປັນຕົ້ນ ຫຼືເຈົ້າພໍ່ພະຍາຂຸນສັ່ງມາຈັ່ງຊັ້ນ, ຄົນທັງຫຼາຍທັງປວງກໍຖືຈັ່ງຊັ້ນນະ. ນີ້ກໍຖືຍັງວ່າ ຍັງເອົາອຳນາດທີ່ເໜືອກວ່າມາເປັນລະບົບການປົກຄອງຢູ່. ເຮົາຈະເຫັນວ່າໃນສະໄໝນັ້ນ ລາວເຮົາຖືແຖນ ຖືສາສະໜາແຖນ. ສາສະໜາແຖນມີຄວາມສຳຄັນຕໍ່ຊາດເດ້. ດຽວນີ້ເຖິງຖ້າແຖນທີ່ບໍ່ເປັນສາສະໜາກໍຕາມ ເພາະວ່າຖືກຍົກເລີກໄປແລ້ວ, ແຕ່ເຮົາເວົ້າເຖິງໃນອະດີດ, ຊາດລາວເປັນຊາດທີ່ເກົ່າແກ່ນະ. ຄັນບໍ່ເກົ່າແກ່ ບໍ່ມີທິດສະດີ, ບໍ່ມີແບບແຜນ, ບໍ່ມີລະບົບ, ບໍ່ມີພາສາ, ບໍ່ມີວັດທະນະທຳທີ່ເປັນຂອງຕົນເອງ. ພາສາລາວທີ່ເວົ້າກັນຢູ່ນີ້ ແມ່ນພາສາຂອງຄົນລາວ. ຈິງ, ມີຫຼາຍຄຳຫຼາຍເວົ້າ ຫຼາຍປະໂຫຍກທີ່ໄດ້ຈາກພາສາອື່ນ, ມັນກໍເປັນການພັດທະນາ. ອັກສອນກໍເຊັ່ນດຽວກັນ, ຊິວ່າອັກສອນປາລີສັນສະກິດຄືເພິ່ນເວົ້າກວມເລີຍໄປເລີຍ ບໍ່ແມ່ນເດ້. ພາສາກໍເຊັ່ນດຽວກັນ, ພາສາລາວ ພາສາອື່ນທີ່ມາປົນ ມາພັດທະນາຮ່ວມກັນ ກາຍເປັນພາສາລາວ. ແມ່ນກະທັ່ງພາສາລາວທີ່ເຮົາເຂົ້າໃຈວ່າເປັນພາສາອື່ນເຂົ້າມານີ້ ມັນກໍຍັງບໍ່ເປັນພາສາອື່ນໂດຍສົມບູນ. ລາວເຮົາເອົາມາພັດທະນາ, ອັກສອນກໍເຊັ່ນດຽວກັນ, ອັກສອນກໍມີສອງອັກສອນ. ຊາດລາວເປັນຊາດທີ່ເກົ່າແກ່, ມີສາສະໜາຂອງຕົນ ຄືສາສະໜາ ສາສະໜາຫຍັງ? ສາສະໜາແຖນ, ສາສະໜາແຖນຟ້າ. ເພື່ອເຮົາຈະເຫັນພະນາມຂອງພະເຈົ້າຟ້າງຸ່ມຕອນຕົ້ນໆ, ພະຍາຜີຟ້າ. ຄຳວ່າຜີຟ້ານັ້ນນະ ຄືເຈົ້າຟ້າເຈົ້າແຖນ, ຄືເທບພະເຈົ້າທີ່ຢູ່ບົນສະຫວັນ. ແລະ ລາວນີ້ມີສາສະໜາຂອງຕົນເອງ, ຕັ້ງສາສະໜາຂອງຕົນເອງ. ໃຜເປັນຜູ້ຕັ້ງສາສະໜາ? ກໍແມ່ນຂຸນບູຮົມລາຊາທິລາດ. ຂຸນບູຮົມລາຊາທິລາດນີ້ ຖ້າຫາກວ່າຄົນລາວເຮົານັບຖືວ່າເປັນມະຫາກະສັດຂອງຄົນລາວ ກໍຄືສະແດງໃຫ້ເຫັນວ່າ ຂຸນບູຮົມນັ້ນແຫຼະເປັນເຄົ້າເຫງົ້າເຊື້ອເຜົ່າຂອງລາວ ແລະ ຂຸນບູຮົມນັ້ນແຫຼະເປັນ ເຂົາເອີ້ນວ່າເປັນພະເຈົ້າ ໂຕເປັນທັງເປັນເຈົ້າ ເປັນທັງມະຫາກະສັດ. ເຮົາຈະເຫັນພະມະຫາກະສັດ ຫຼາຍໆພະມະຫາກະສັດ ແມ່ນເກີດຂຶ້ນດ້ວຍອິດທິລິດອື່ນໆ ຫຼືເກີດຂຶ້ນດ້ວຍການສືບຕໍ່ຕໍ່ເນື່ອງທາງສາຍເລືອດ, ແຕ່ຂຸນບູຮົມເກີດຂຶ້ນໂດຍມາຈາກເມືອງຟ້າເມືອງແຖນ. ເຮົາມາເບິ່ງສາສະໜາເທວະນິຍົມທັງຫຼາຍທັງປວງ ກໍລ້ວນແລ້ວແຕ່ພະເຈົ້າ ຫຼື ໃຜເປັນຜູ້ສົ່ງມາ. ເລື່ອງຂອງຂຸນບໍລົມພິດສະດານແປກ ເພາະບໍ່ປາກົດຕົວຈະແຈ້ງ. ເຫັນວ່າເລື່ອງຂຸນບໍລົມນີ້ ເລື່ອງຄ່າວໆ ແມ່ນນ້ຳຖ້ວມໂລກ. ມີອີຕາເຖົ້າຜູ້ໜຶ່ງ ຜູ້ເຖົ້າ ພ້ອມດ້ວຍຂີ່ເຮືອກັບພ້ອມດ້ວຍຄົນ ນ້ຳມັນຖ້ວມ ໄປຢູ່ຮອດເມືອງແຖນ. ບາດນ້ຳບົກກໍມາຢູ່ເມືອງນານ້ອຍອ້ອຍໝູ່ ອອກແມ່ແຜ່ລູກ ມານັ້ນຫັ້ນແຖນເອົາໄຫ້ເອົາອັນນີ້ມານຳພ້ອມ ໄຫ້ເອົາຄວາຍເອົາງົວ ເອົາໝາກໄມ້ໝາກຕອກ ໃນນັ້ນມີໝາກນ້ຳເຕົ້າ ມີຄວາຍໂຕໜຶ່ງໝາກນ້ຳເຕົ້ານຳ. ຈະເວົ້າບໍ່ລະອຽດ ແຕ່ເວົ້າໃຫ້ເຫັນເປັນພາງໆ ຢ່າຮູ້ໄປສຶກສາເອົາ ເພາະຈະຊິເສຍເວລາ. ມັນຈະເວົ້າຫຼາຍເລື່ອງ ເພາະສິນໄຊໄຂປະຫວັດສາດລາວ ຍັງບໍ່ທັນເຂົ້າເຖິງເລື່ອງສິນໄຊ ຈະນຳເລື່ອງໃຫ້ວ່າຄົນລາວຢູ່ໃສ ສິນໄຊຢູ່ໃສ ໄປຈັ່ງໃດມາຈັ່ງໃດ. ແຕ່ກໍເອົາຕົວນີ້ມາແຊກ ແຊກຈັ່ງໃດ ແຊກໃຫ້ເຫັນວ່າສາສະໜານີ້ເປັນຕົວການສ້າງຊາດ. ເຮົາເປັນພະມາເລົ່າ ເຮົາກໍຢາກໃຫ້ຮູ້ເຫັນວ່າ ພະສົງນີ້ມີຄວາມສຳຄັນຕໍ່ປະເທດຊາດ. ແມ່ນກະທັ່ງພະມະຫາກະສັດທີ່ຍຸກສ້າງຊາດ ຍັງເອົາສາສະໜາມາເປັນແບບແຜນໃນການພັດທະນາສ້າງສາປະເທດຊາດ. ຈຶ່ງຢາກເວົ້າໃຫ້ເຫັນ ມັນຖິ້ມບໍ່ໄດ້. ກໍເລີຍເວົ້າໄປຮອດວ່າ ບໍ່ວ່າແຕ່ສາສະໜາພຸດ ສາສະໜາອື່ນໃນລາວກໍມີສ່ວນສ້າງຊາດ ໂດຍສະເພາະສາສະໜາແຖນ ສາສະໜາແຖນ ແລະກໍເປັນພິເສດ ເພາະວ່າແຖນເປັນສາສະໜາຂອງລາວ. ເຜົ່າລາວທັງຕ່າງທີ່ຮຽກຕົວເອງວ່າໄທຫຼືໄຕ ລ້ວນແລ້ວແຕ່ນັບຖືແຖນ ລ້ວນແລ້ວແຕ່ນັບຖືຂຸນບໍລົມລາຊາທິລາດ. ເຮົາຈຳເປັນຕ້ອງເວົ້າໃຫ້ ຄົນລາວເກີດຈາກໝາກນ້ຳເຕົ້າ ເຫັນບໍ່ໃນໜັງສື ເກີດໝາກນ້ຳເຕົ້າ ໝາກນ້ຳເຕົ້າລະຄົນມັນມາຮອດແລ້ວນີ້ ຄວາຍເກີດ ຄວາຍກໍຕາຍ ບໍ່ຫຍັງນີ້ແຫຼະ ໄລ່ໄປ ໄປເລົ່າເບິ່ງ ແຕ່ໝາກນ້ຳເຕົ້ານີ້ດັງຫຶ່ນໆໆ ເອົາຜູ້ເຖົ້ານະ ເອົາເຫຼັກຊີ້ຫັ້ນໄປຊີ້ ຄົນຫຼູຫຼັງທັງເທ ບໍ່ຈັກຜິວດຳຜິວຂາວຜິວເຫຼືອງອອກມາ ກາຍເປັນໄທເປັນລາວເປັນຂະມຸຂະມອນໄປ. ນີ້ກໍຖືວ່າສະແດງເຖິງຄວາມສາມັກຄີໃນຄົນໃນຊາດນັ້ນ ທີ່ເວົ້າເຖິງວ່າຢູ່ໃນດິນແດນຕອນນີ້ ມີຫຼາຍເຊື້ອຊາດຊົນເຜົ່າລວມເປັນລາວ. ໃນນັ້ນລາວເປັນເຈົ້າໄຕ ລາວເປັນເຈົ້າໃນດິນແດນຕອນນີ້ ສ້າງປະເທດຊາດ ເປັນກຸ່ມຂອງຂຸນບໍລົມລາຊາທິລາດ. ແລ້ວກ່ອນໜ້ານັ້ນຫັ້ນ ສາສະໜາແຖນນີ້ມີແລ້ວບໍ່? ສາສະໜາຜີ ຕິດຕໍ່ມາແຕ່ເຫິງແຕ່ເຢິງ ຈັກມາແຕ່ໃສແຫຼະ ເພາະເຮົາຈະເຫັນຄອງບັ້ງ ຄອງບັ້ງເປັນຕັງຫີນນະ ມາເປັນຄອງບັ້ງທອງ ເຮົາພົບຢູ່ໃນໜອງເຫີດທອງ ແລະຢູ່ເມືອງລາວນີ້ພົບທີ່ສົມບູນຢູ່ ແມ່ນຢູ່ທົ່ງນາເງືອກ. ນີ້ແມ່ນຄອງບັ້ງຂອງເຜົ່າລາວເຮົາ ຊິເປັນເຜົ່າໃດກໍຕາມ ແຕ່ແມ່ນລາວ ຢູ່ໜອງເຫີດທອງ. ສະແດງວ່າເມືອງໜອງເຫີດທອງ ຫຼືເມືອງເຊໂປນ ວິລະບູລີ ເມືອງວັງອ່າງຄຳ ເປັນສູນກາງຂອງຄົນລາວຄືກັນ. ເຮ ນອກຈາກນັ້ນຍັງພົບຢູ່ໃນພາກເໜືອຂອງຫວຽດນາມນີ້ຫຼາຍໆ ພົບຢູ່ໃນພາກໃຕ້ຂອງຈີນ. ອາຈານຍັງໄປເຫັນຄອງນ້ອຍໆ ນ້ອຍໆ ແບບນີ້ ນ້ອຍໆກວ່າ ແຕ່ພົບຢູ່ໃນໜອງເຫີດທອງນີ້ເດີ ທົ່ງນາເງືອກ ໜ່ວຍທີໜຶ່ງ. ແຕ່ໄປເຫັນຢູ່ມາເລເຊຍນີ້ ໜ່ວຍນ້ອຍໆ ນ້ອຍໆ ມີເສົາຫີນເສົາສັງ ກໍສະແດງວ່າສາສະໜານີ້ມັນແຜ່ໄປ. ຫາກຊິແມ່ນຄົນລາວໄປບໍ່ ເຮົາກໍບໍ່ໄດ້ບອກ. ສາສະໜານີ້ ເມື່ອມັນເກີດຂຶ້ນແລ້ວນີ້ ຊາດອື່ນເອົາໄປໃຊ້ ມັນກໍມີ ແຕ່ມັນເກີດຂຶ້ນຢູ່ລາວ. ຂຸນບໍລົມເປັນຜູ້ສ້າງ ຂຸນເຂັດຂຸນຄານ ເພິ່ນນຳມາຂຶ້ນກໍມາກ່ອນ ແຖນສົ່ງມາ ມາແລ້ວບໍ່ພາຄົນສ້າງສາພັດທະນາ ກິນເຫຼົ້າເມົາສຸລາ ຂ້າຄວາຍຂ້າສັດ ລ້ຽງຜີລ້ຽງໄປສັງໄປ ຜິດຮີດຜິດຄອງ ປະຊາຊົນເກີດຄວາມເດືອດຮ້ອນວຸ່ນວາຍ. ແຖນຈຶ່ງດຶງເອົາ ເອີ້ນເອົາຂຸນສອງຂຸນນີ້ຂຶ້ນມາກ່ອນ ຈຶ່ງປ່ອຍຂຸນບໍລົມຂຶ້ນລົງມາ. ຂຸນບໍລົມມາບໍ່ແມ່ນມາຜູ້ດຽວ ເອົາເມຍມາພ້ອມສອງຄົນ ນາງແອກແກກ ນາງແກ້ວສອນນັ້ນ ແລະອື່ນ.